ສະບາຍດີທຸກຄົນ, ຍິນດີຕ້ອນຮັບເຂົ້າສູ່ຊ່ອງອ້າຍກັນຄົນຜູ້ໄທເນາະ. ມື້ນີ້ເປັນມື້ອາກາດດີທຸກຄົນ. ຕອນເຊົ້າເຮົາຊິພາທຸກຄົນໄປເອົາໂງ່ອອກກັນພີ່ນ້ອງ. ໄປ ໄປເບິ່ງກັນ. ໄປ ພາໄປລະ. ຕອນເວັນກິນຕຳບັກຫຸ່ງ ກິນອັນນີ້ ຍັງມີຫຍັງກິນ. ມາ ມາລັກ ມາລັກໄປ. ເຢັນນະ. ໂອ້ ປະມານຫົກໂຕ ພີ່ນ້ອງ ມີຫຼາຍເນາະ. ໂອ້ ປະມານຫົກໂຕ. ໂອ້ ມັນສົ້ມ ເລີຍວ່າໄປກິນເນາະ ຂາຍຄືເກົ່າ. ຕົວນີ້ຜູກນະ ມັນຊິລົງກິນເຂົ້າ ຕົວນີ້ຜູກໄວ້. ມາ ມາລ້າງມາ. ຫຼັງຈາກເຮົາປ່ອຍໂງ່ແລ້ວ ກໍເຮົາຊິໄປທຳການປ່ອຍໄກ່ເນາະພີ່ນ້ອງ. ໄປ ໄກ່ມາຄອກນະ. ອັນນີ້ເປັນຫຼານນະ ລູກເອີຍ. ເຮີ້ຍ ໂງ່ຊິຊົນແລ້ວ ໂງ່ຊິຊົນແລ້ວ. ນີ້ ເຢື່ອຫາກໄວ້ນີ້ ຍັງເຢື່ອຫາກໄວ້ນີ້ ເປັນໜ້າເບົາເອງນະ ກົມຫຸງດາວນະ. ໄປ ເຮົາຊິໄປທຳການປ່ອຍໄກ່ກັນ. ປ່ອຍໄກ່ລະ. ໂກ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  ຖືກ ເຈັບ ເຈັບ. ໄກ່ກໍມີຫຼາຍ. ຫຼັງຈາກເຮົາເກີໄກ່ແລ້ວ ກໍເຮົາຊິໄປທຳການເກີໝູນຳເນາະພີ່ນ້ອງ. ໄປ ເກີໝູບາດນີ້ ໄປ. ນີ້ເຮົາຊິທຳການເກີໝູນຳເນາະພີ່ນ້ອງ. ໝູແມ່ ເບິ່ງ ຄລິບກ່ອນ. ຄລິບນີ້ບໍ່ມີຫຍັງຫຼາຍເນາະທຸກຄົນ. ເຂົ້າເບິ່ງແລ້ວກໍຢ່າລືມກົດໄລ ກົດຊັບສະໄຄຣບ ກົດຕິດຕາມໃຫ້ບ່າວສ້າງຄລິບຕໍ່ໆໄປເນາະທຸກຄົນ.